ສາທາລະນະສຸກປະເມີນຄືນວຽກງານກ່ຽວກັບບ້ານແບບຢ່າງສາທາລະນະສຸກ. ຕອນເຊົ້າວັນທີ 14 ມິຖຸນາ 2017 ນີ້, ຢູ່ຫ້ອງປະຊຸມສາທາລະນະສຸກເມືອງເຊໂປນ ໄດ້ຈັດກອງປະຊຸມສະຫຼຸບປະເມີນຄືນບ້ານແບບຢ່າງສາທາລະນະສຸກ, ໂດຍການເຂົ້າຮ່ວມຂອງທ່ານ ດຣ ບຸງສຸວັນ ພັນທະວົງສາ ຫົວໜ້າສາທາລະນະສຸກແຂວງ ພ້ອມຄະນະ, ທ່ານໝໍ ເພັດສົມພອນ ນັນສຸນທະວົງ ຮອງຫົວໜ້າສາທາລະນະສຸກປະຈຳເມືອງເຊໂປນ, ມີບັນດາໜ່ວຍງານສາທາລະນະສຸກແຂວງ, ເມືອງ, ສອງບ້ານແບບຢ່າງສາທາລະນະສຸກ, ບ້ານຫ້ວຍສານ ແລະ ບ້ານໂພນໄຮ ເຂົ້າຮ່ວມ. ຈຸດປະສົງໃນກອງປະຊຸມເພື່ອປະເມີນຄືນບ້ານແບບຢ່າງສາທາລະນະສຸກ ເຊິ່ງມີສອງບ້ານ ຫ້ວຍສານ ແລະ ບ້ານໂພນໄຮ. ຜ່ານມາທີມງານສາທາລະນະສຸກໄດ້ລົງເຮັດກິດຈະກຳທາງດ້ານໂຄສະນາສຸຂະສຶກສາຮອບດ້ານ ຄື ການຈັດຫານ້ຳສະອາດ, ມີຂະບວນການອະນາໄມສາມສະອາດພາຍໃນບ້ານ, ການຝຶກອົບຮົມໃຫ້ ອສບ, ມີການປະກອບສ່ວນຊຸກຍູ້ວຽກງານສັກຢາຢອດຢາກັນພະຍາດໃຫ້ເດັກ ແລະ ແມ່ຍິງຖືພາໃນເກນອາຍຸ 15 ຫາ 49 ປີ, ມີຂະບວນການເພື່ອຄວາມປອດໄພຂອງການຖືພາ ແລະ ເກີດລູກ, ຊຸກຍູ້ໃຫ້ແມ່ເກີດລູກໃໝ່, ໃຫ້ເດັກກິນນົມເຫຼືອງທັນທີ ແລະ ກິນນົມແມ່ຢ່າງດຽວແຕ່ແລກເກີດ 6 ເດືອນ ແລະ ໂພຊະນາການອື່ນໆອີກດ້ວຍ. ໃນທີ່ປະຊຸມ, ບັນດາແຂກເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນ, ແລກປ່ຽນເຈາະຈິ້ມບັນຫາທີ່ຍັງຄົງຄ້າງ ເພື່ອນຳມາປັບປຸງແກ້ໄຂໃຫ້ສອດຄ່ອງກັບວຽກງານຕົວຈິງ. ສຸດທ້າຍ, ທ່ານ ດຣ ບຸງສຸວັນ ພັນທະວົງສາ ກໍໄດ້ມີຄຳເຫັນຕໍ່ທີ່ປະຊຸມ, ເຊິ່ງເພິ່ນໄດ້ເນັ້ນໜັກສີ່ບັນຫາຄື ເລື່ອງການຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ, ການມາຝາກທ້ອງຕາມສະຖານທີ່, ຕາມບໍລິການສາທາລະນະສຸກ ຫຼື ຫຼາຍກວ່ານັ້ນ ແລະ ຕ້ອງມາເກີດລູກຢູ່ສະຖານທີ່ຕາມບໍລິການສາທາລະນະສຸກ ແລະ ວຽກງານກອງທຶນປະກັນສຸຂະພາບຂອງຊຸມຊົນ. ສະນັ້ນ, ເພິ່ນຈຶ່ງຮຽກຮ້ອງໃຫ້ຜູ້ທີ່ຮັບຜິດຊອບນີ້ລົງຕິດຕາມຢ່າງໃກ້ຊິດ, ໂຄສະນາເຜີຍແຜ່ໃຫ້ພໍ່ແມ່ປະຊາຊົນ ໃຫ້ຮັບຮູ້ເຂົ້າໃຈກ່ຽວກັບການໄປຫາແພດໝໍເວລາເຈັບເປັນ ມັນມີຜົນດີແນວໃດ ແລະ ຢາກໃຫ້ທັງສອງບ້ານນຳເອົາເນື້ອໃນຄັ້ງນີ້ນຳໄປເຜີຍແຜ່ໃຫ້ພໍ່ແມ່ປະຊາຊົນພາຍໃນບ້ານຂອງຕົນໃຫ້ເຂົ້າໃຈ ແລະ ພ້ອມກັນນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.